ອ້າວ ພີ່ນ້ອງເອີຍ ເປີດພາບມາ ຕອນນີ້ກໍຢູ່ເຮືອນຢູ່ຊານເດີ ຄົນວຽດ. ເອົາ ຫັນມາທາງນີ້ກ່ອນ ບໍ່ຮູ້ວ່າຈະຖືກຫຼືບໍ່. ກ່ອນອື່ນກໍກາບທັກທາຍສະຫວັດດີ ແລ້ວກໍສະບາຍດີເດີ ພໍ່ໆ ແມ່ໆ ແລະ FC ເບິດສູ່ຄົນ ບໍ່ວ່າຈະເປັນຢູ່ພາຍໃນ ແລະກໍຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເດີ. ຍິນດີຕ້ອນຮັບຊ່ອງບອງຕູນ Channel ໃນມື້ນີ້. ມື້ວານນີ້ນ້ອງບໍ່ໄດ້ຖ່າຍຄລິບ ແຕ່ວ່າເລີຍມາຖ່າຍມື້ນີ້ ເພາະວ່າມີແນວໃຫ້ຖ່າຍແດ່ ກໍຄືທາງອ້າຍຕູນເພິ່ນໄປເອົາເຄື່ອງຕອນເຊົ້ານີ້ ກໍຄືເຄື່ອງຈາກແມ່ຢູ່ຝັ່ງໄທ ແລ້ວກໍນ້ອງກໍເລີຍໄດ້ຖ່າຍ. ມື້ວານນີ້ແມ່ນບໍ່ໄດ້ຖ່າຍຄລິບ. ກ່ອນອື່ນກະຊິລົງໄປຖ່າຍໝາກຖົ່ວດິນທີ່ຕາກ ເພື່ອແຫ້ງໃຫ້ພີ່ນ້ອງໄດ້ເບິ່ງນຳກັນວ່າເປັນຈັ່ງໃດ. ໄປ ນີ້ ຕອນນີ້ກະປະມານ 3 ໂມງເດີພີ່ນ້ອງເດີ. ນີ້ ອັນນີ້ຖົ່ວດິນທີ່ຕາກແຫ້ງພີ່ນ້ອງ ລາຄາກະຈະແພງແດ່ ລາຄາກະມັນຈະຕ່າງກັບໝາກຖົ່ວດິນດິບ. ຖົ່ວດິນດິບນີ້ລາຄາໂລ 10 ພັນ ແຕ່ວ່າອັນນີ້ນີ້ ໂລ 50 ບໍ່ ປະມານນີ້ ເພາະວ່າປີກາຍນີ້ແມ່ນເຂົາເຈົ້າຂາຍໂລ 45 ພັນ ໂລໜຶ່ງ ຖົ່ວດິນແຫ້ງນີ້. ແຕ່ວ່າປີນີ້ອາດຈະເປັນໂລ 50 ກໍມີ ແຕ່ວ່າເຮົາຍັງບໍ່ທັນຮູ້ແດ່. ອັນນີ້ແມ່ນຖົ່ວດິນຂອງຜູ້ນີ້ ເຮືອນນີ້ ເພິ່ນປູກຫຼາຍອີ່ຫຼີພີ່ນ້ອງນີ້ ແຕ່ວ່າເພິ່ນຈະບໍ່ໄດ້ຂາຍຖົ່ວດິນດິບ ເພິ່ນວ່າຂາຍຖົ່ວດິນດິບມັນບໍ່ໄດ້ກຳໄລ ເພິ່ນວ່າຊິຕາກເອົາ ເພາະວ່າຖົ່ວດິນດິບມີແຕ່ວ່າໂລ 10 ພັນ ເພິ່ນວ່າຊິຕາກເອົາ ແລ້ວກໍຂາຍແບບແຫ້ງນີ້ ແຫ້ງນີ້ເພິ່ນວ່າລາຄາດີ ແລ້ວກໍລາຄາສູງແດ່. ຊິແກະ ຊິແກະໃຫ້ເບິ່ງເດີ ເຈົ້າຂອງເພິ່ນບໍ່ຢູ່. ນີ້ ປະມານນີ້ເດີ ເພາະວ່າມັນແຫ້ງແລ້ວ ຖ້າວ່າມັນຍັງດິບ ເມັດມັນຈະເປັນສີແດງບໍ່ ຫຼືວ່າສີຂາວ ແຕ່ວ່າອັນນີ້ມັນຢາກແຫ້ງແດ່ ແຕ່ວ່າບໍ່ແຫ້ງປານໃດ ແຕ່ວ່າຍັງຕົ້ມກິນໄດ້ ແລ້ວກະຂົ້ວກິນແຮ່ງແຊບ. ນີ້ ກໍຄືມື້ນີ້ນ້ອງໄດ້ຂໍຖົ່ວດິນຂອງເພິ່ນນີ້ແຫຼະ ເອົາໄປຂົ້ວ ເອົາໄປຂົ້ວໃຫ້ທີມງານສ້າງ ເພາະວ່າເພິ່ນວ່າຢາກກິນ ນ້ອງກໍເລີຍເອົາໄປຂົ້ວແບບນີ້ເລີຍ ໂດຍທີ່ບໍ່ໄດ້ປອກເປືອກມັນ ຂົ້ວແລ້ວກໍໃຫ້ສ້າງກິນ ແລ້ວກໍນ້ອງກໍໄດ້ກິນປະມານສີ່ຫ້າເມັດນີ້ແຫຼະ ກິນແລ້ວຮູ້ສຶກແຊບ ແລ້ວກໍແຊບແບບແຊບ ມັນມີກິ່ນຫອມນຳ. ກໍປະມານນີ້ພີ່ນ້ອງ ພຸ້ນ ເບິ່ງເດ້ ແຕ່ພຸ້ນຮອດພີ້ເປັນຂອງເພິ່ນໝົດ ແລ້ວກໍຢູ່ນີ້ກໍແມ່ນເປັນຂອງເພິ່ນ ຖືວ່າຫຼາຍແຫຼະ ແຕ່ວ່ານ້ອງກໍໄດ້ຖາມເພິ່ນຢູ່ ຄືປູກຫຼາຍແທ້ ເພິ່ນກໍວ່າປີກາຍແຮ່ງຫຼາຍກວ່ານີ້ ແຕ່ວ່າປີກາຍນີ້ຖົ່ວດິນດິບລາຄາມີແຕ່ວ່າໂລ 3 ພັນ ແຕ່ວ່າໝາກແຫ້ງນີ້ແມ່ນໂລ 45 ພັນ ຕົວເອງຂາຍ ໂອ້ ກຳໄລເດ້ເພິ່ນວ່າ. ແຕ່ວ່າປີນີ້ເພິ່ນວ່າເຮັດ ແຕ່ວ່າເຮັດບໍ່ຫຼາຍສ່ຳປີກາຍແລ້ວນີ້. ນ້ອງລິຕາເພິ່ນກິນແຈ່ວ. ມື້ນີ້ກະຫາກະອາບນ້ຳແລ້ວພີ່ນ້ອງ ຮູ້ສຶກຮ້ອນກະເລີຍອາບໄວ. ມື້ວານນີ້ນ້ອງກະອາບໄວນ້ຳຫັ້ນ. ຫຼັງຈາກທີ່ນ້ອງຖ່າຍຄລິບແລ້ວ ນ້ອງກະຊິມາໜຶ້ງເຂົ້າ ແຕ່ວ່າຕອນນີ້ກະຊິຖ່າຍຄລິບໃຫ້ມັນຈົບກ່ອນ. ເທິງເຮືອນຄົວ ນ້ອງກໍໄດ້ຕົ້ມອັນນັ້ນ ສາລີ ກໍຄືເຂົ້າໂພດ ພາສາໄທນ້ອງບໍ່ຮູ້ເອີ້ນວ່າຫຍັງ. ສຸກແລ້ວນີ້ພີ່ນ້ອງ ໂອ້ ຕຸ້ຍຈຸ້ຍ ນ້ອງໄດ້ຕົ້ມໃຫ້ທີມງານສ້າງ ແຕ່ວ່າເຂົ້າໂພດນີ້ແມ່ນຂອງນ້ອງສາວຂອງອ້າຍຕູນເດີ ເພິ່ນມາໃຫ້ບາງຢ່າງ ນ້ອງກໍເລີຍຕົ້ມໄວ້. ດຽວນ້ອງຊິປົງໝໍ້ກ່ອນ. ສຸກແລ້ວພີ່ນ້ອງ. ໂອ້ ຮ້ອນ. ເອົາອອກ ເພື່ອໃຫ້ບໍ່ຮ້ອນ. ຈັກໜ້ອຍນີ້ກໍຊິໄປໃຫ້ຊ່າງ ແຕ່ວ່າບໍ່ໄດ້ຖ່າຍຄລິບເດີ. ໂອ້ ຮ້ອນອີກ. ຊິໄປໃຫ້ຊ່າງ ແລ້ວກໍຊິແບ່ງໃຫ້ຢູ່ນີ້ ໃຫ້ແມ່ຍ່າບໍ ເພິ່ນກໍຍັງຢູ່ບ້ານ ບໍ່ໄດ້ໄປທາງໃດ. ແຕ່ວ່າຕອນນີ້ທາງແມ່ຍ່າເພິ່ນອອກໄປຫຼິ້ນ. ນີ້ ຫອມເວີຍ. ອຸ້ຍ ເຕັມຊາມເລີຍພີ່ນ້ອງ. ຕອນນີ້ທາງອ້າຍຕູນເພິ່ນກໍຢູ່ເຮືອນໃໝ່ຫັ້ນລະ ໄປເບິ່ງທີມງານຊ່າງເຮັດເຮືອນ ສ່ວນນ້ອງຢູ່ເຮືອນ. ແຕ່ວ່າກໍໄດ້ໄປເຮືອນໃໝ່ຢູ່ ໄປເບິ່ງຄາວດຽວແລ້ວກໍເມືອຕົ້ມສາລີໃຫ້ຊ່າງ. ໝົດແລ້ວ. ໂອເຄ ຊິປາດ. ຮຽບຮ້ອຍ ປາດຢູ່ນີ້ເດີ ນີ້. ມີແຕ່ວ່າໄປແກະເຄື່ອງນຳກັນເລີຍ ວ່າມີຫຍັງແດ່ ເພາະວ່ານ້ອງກະບໍ່ຮູ້ໝົດວ່າມີຫຍັງແດ່ ແຕ່ວ່າຕາມທີ່ໄດ້ຄຸຍນຳແມ່ເພິ່ນແມ່ນ ເພິ່ນວ່າມີປາແຫ້ງບໍປະມານນີ້ ຢ້ານປາແຫ້ງມັນຊິເນົ່າ ກໍເລີຍໄດ້ແກະຢ່າງກະທັນຫັນ ຮັບເລີຍແກະເລີຍ. ນີ້ເດີ ເຄື່ອງນີ້ນີ້ ນ້ອງຮູ້ສຶກເມື່ອຍ ຂຶ້ນຂັ້ນໄດກໍເມື່ອຍ ລົງຂັ້ນໄດກໍເມື່ອຍ. ໂອເຄ. ຢູ່ຜູ້ດຽວ ໜັກເຄື່ອງນີ້ພີ່ນ້ອງ ແຕ່ວ່ານ້ອງກໍຍັງບໍ່ທັນຮູ້ວ່າແມ່ນຫຍັງ. ຊື່ ເພິ່ນຝາກມາທາງຮ້ານອະນຸສິດ. ຮຽບຮ້ອຍ ແປງກ້ອງ. ບໍ່ຮູ້ວ່າແມ່ນຫຍັງ ມີແຕ່ວ່າໄປເບິ່ງນຳກັນເດີ ລຸ້ນ. ແນວໃດເນາະ? ເຄື່ອງນີ້ໜັກອີ່ຫຼີ. ຫອມອີກ ທີ່ບ່າວຕູນເພິ່ນຮັບເຄື່ອງມັນຢາ ເພິ່ນກໍເວົ້າວ່າແກະເລີຍ ເພາະວ່າຕົວເອງໄດ້ຍິນມັນມີແບບກິ່ນ ຄືຊິແມ່ນເພິ່ນຝາກແບບແນວກິນບໍ ປະມານນີ້ ຢ້ານມັນຊິບູດຊິເນົ່າ ຄັນເຮົາແກະຊ້າ. ແຕ່ວ່ານ້ອງຮູ້ສຶກກິ່ນນີ້ແມ່ນກິ່ນປາແຫ້ງ ແຕ່ວ່າບ່າວຕູນເພິ່ນວ່າຕົວເອງຮູ້ສຶກກິ່ນທຸລຽນ ທຸລຽນໝອນທອງ ແລ້ວວ່າຄວາມເພິ່ນຢາກວ່າ ນີ້ ເທັງເທ ນີ້ ຊິຖ່າຍໃກ້ໆໃຫ້ເບິ່ງເດີ ຕີ ພີ່ນ້ອງ ນີ້ ມີປາແຫ້ງອີ່ຫຼີ ແລ້ວກໍມີເຂົ້າໜົມ. ປາແຫ້ງ ໂອ້ ໃຫ້ຫຼາຍອີ່ຫຼີແມ່ ກໍຄືຈັ່ງຊີ້ ທາງແມ່ເພິ່ນວ່າຕົວເອງໄດ້ເຫັນຄລິບທີ່ແມ່ຮັກຢູ່ນະຄອນຫຼວງ ທີ່ເຄີຍຝາກເຄື່ອງໃຫ້ນ້ອງກັບອ້າຍຕູນຫັ້ນ ເພິ່ນຝາກປາແຫ້ງ ແລ້ວກະແມ່ກະເຫັນ ແລ້ວກະເຫັນຕອນທີ່ນ້ອງກັບອ້າຍຕູນກິນເຂົ້າ ແລ້ວກະອ້າຍຕູນກິນປາແຫ້ງ ແລ້ວກະອ້າຍຕູນເວົ້າວ່າແຊບແຮງ ປະມານນີ້. ແລ້ວກະແມ່ກະວ່າເບິ່ງແລ້ວທາງອ້າຍຕູນຄືຊິຢາກກິນແຮງ ເບິ່ງຈາກການກິນເຂົ້າ ເພິ່ນກໍເລີຍຊື້ມາໃຫ້. ຂອບໃຈຫຼາຍໆເດີແມ່ເດີ ທີ່ເອັນດູ ແລ້ວກໍສົງສານທີ່ຮັກຂອງນ້ອງ. ນີ້ ຖົງໜຶ່ງ ສອງຖົງ ສາມຖົງ ສີ່ຖົງ. ອັນນີ້ປາແຫ້ງ ປາແບບນ້ອຍໆ ນີ້. ໂອ້ ແລ້ວມີປາໝຶກນຳ ປາໝຶກສອງຖົງ ສາມຖົງ ສີ່ຖົງ. ອັນນີ້ບໍ່ຮູ້ປາຫຍັງ ນີ້ ແບບນີ້. ມີແຕ່ວ່າປະເພດປານີ້ແມ່ນນ້ອງກໍຊິໄດ້ແບ່ງໃຫ້ພໍ່ແມ່ຂອງນ້ອງໄດ້ກິນນຳ ເພາະວ່າມັນຫຼາຍແດ່. ຖ້າສົມມຸດນ້ອຍກໍນ້ອງກໍມີແຕ່ວ່າຊິແບ່ງໃຫ້ທາງໃນເຮືອນນີ້ແຫຼະກິນ ແຕ່ວ່ານີ້ມັນຢາກຫຼາຍແດ່. ນີ້ຄວາມຫຼາຍ. ປາແຫ້ງນີ້ ຕຳໃສ່ໝາກເຜັດແຫ້ງ ເອົາໝາກເຜັດແຫ້ງຂົ້ວໆ ແລ້ວກະຕຳໆ ຄືຊີວິດນ້ອງຕອນທີ່ນ້ອງຍັງເປັນເດັກນ້ອຍນັ້ນແຫຼະ ຈົນໃຫຍ່ມາ ແລ້ວກະມີທີມງານເຂົ້າມາ ນ້ອງກະເຄີຍ ແຕ່ວ່ານ້ອງບໍ່ເຄີຍຊື້ປາແຫ້ງນີ້ ແມ່ນປາແຫ້ງນີ້ ມີແຕ່ວ່າພີ່ນ້ອງເອົາໃຫ້ໂຕໜຶ່ງບໍ ຫຼືວ່າສອງໂຕ ແລ້ວກະນ້ອງກະໄດ້ຂົ້ວໝາກເຜັດແຫ້ງ ຂົ້ວໝາກເຜັດແຫ້ງ ແລ້ວກະມາຕຳໃສ່ເກືອແປ້ງນົວ ແລ້ວກະ ເອົາປາແຫ້ງນີ້ມາຈີ່ ແລ້ວກະຕຳໆໃສ່ມືນຳກັນ ແລ້ວກະຈ້ຳແຈ່ວ ກໍຄືເອົາເຂົ້າມາຈ້ຳກິນນີ້ແຫຼະ ສຶກແຊບເດ້. ນີ້ ປາ ແມ່ນຫຍັງນໍນີ້? ດຽວຊິລອງແກະ ນ້ອງບໍ່ຮູ້ຫຍັງເລີຍ ເປັນພາສາຈີນ. ແມ່ນຫຍັງນີ້? ປາ ຂະໜົມຈີນ ແຊບເສຍ. ໂອ້ ໂອ້ ກ່ອງນີ້ ຂະໜົມກໍຄືຊິແຊບ ແຕ່ວ່າເບິ່ງຈາກກ່ອງນີ້ນະ ຮັກກ່ອງນີ້. ມີແລ້ວກ່ອງໄວ້ໃສ່ຂອງກິນໄປສວນ ໄປຮົ້ວໄປສວນ ມີແລ້ວນີ້. ຄືນ້ອງມັກໃສ່ກ່ອງແບບນີ້ຫັ້ນແຫຼະ ແຕ່ກີ້ ເວລາໄປຮົ້ວໄປສວນ ເອົາຂອງກິນຕອນເຊົ້າມາໃສ່ ແລ້ວກໍມາກິນ ໃສ່ຂອງກິນແລງ. ໜ້າຈະໃຊ້ໄດ້ຢູ່ກ່ອງນີ້. ນີ້ ໂອ້ ຂະໜໍ ຂະໜໍເພື່ອປຸງອາຫານ ອະລ່ອຍເຂັ້ມຂຸ້ນ. ຂະໜໍ ເຂົ້າໜໍ ຫຼືວ່າຂະໜໍ. ກືນນ້ຳລາຍເລີຍ. ຂະໜົມ ນີ້ ຂະໜົມແບບນີ້ສອງກ່ອງ. ນີ້ ປາປ໋ອງ ປາປ໋ອງໄທ. ເບິ່ງກ່ອງປາປ໋ອງນີ້ລະກະຮູ້ສຶກຄິດເຫັນພາບຕົວເອງຕອນຍັງເປັນນັກຮຽນ ປ.1 ປ.2 ປ.3 ຢູ່ໂຮງຮຽນບ້ານອາຫັງ. ມີທາງລັດເພິ່ນມາຢາຍປາກະປ໋ອງໃຫ້ ແລ້ວກະໃຫ້ແບບວ່າມາຊ່ວຍເຫຼືອຜູ້ທຸກຍາກນີ້ແຫຼະ ໂຮງຮຽນຢູ່ທຸກຍາກ. ນ້ອງກະໄດ້ໜຶ່ງກ່ອງ ແລ້ວກະໄດ້ເຂົ້າຈ້າວອີກປະມານ 1 ກິໂລ ແລ້ວນ້ອງກໍມາເຮັດກິນ. ຄິດເຫັນພາບເລີຍ. ນີ້ ນີ້ກໍຂະໜົມຄືກັນເດີພີ່ນ້ອງ. ແຕ່ວ່ານີ້ນ້ອງບໍ່ຮູ້ຫຍັງອີ່ຫຼີພີ່ນ້ອງ. ຖ້າວ່າຜູ້ໃດຮູ້ກໍຄອມເມັນມາໄດ້ເດີນີ້. ດຽວນ້ອງກໍຊິໄດ້ໂທຖາມທາງແມ່ເພິ່ນນຳ. ນີ້ ຂະໜົມຄືກັນເດີ. ນີ້ ອັນນີ້ຄືຊິແມ່ນຂະໜົມ. ນີ້ ພໍ້ຂະໜໍອີກແລ້ວ. ແມ່ນຫຍັງເນາະ? ນ້ອງບໍ່ຮູ້ຫຍັງເດີນີ້. ໂອເຄ ປ້າ ນ້ຳມັນ. ນ້ຳມັນພືດເພື່ອໄວ້ເຮັດກິນ. ອູ້ ແຈ່ວບໍ່ນີ້? ນ້ຳພຣິກກຸ້ງ ນ້ຳພຣິກກຸ້ງເດີພີ່ນ້ອງນີ້. ກືນນ້ຳລາຍເລີຍ. ໂອ້ ກຸ້ງນີ້ນ້ອງມັກທີ່ສຸດເລີຍ. ອັນນີ້ຄືຊິແມ່ນກ່ອງແຈ່ວເດີພີ່ນ້ອງ. ນົມເອັມມັມ ນີ້ສອງແພັກ ແພັກໜຶ່ງມີສາມກ່ອງ ແລ້ວນີ້ມີສອງແພັກ. ໂອ້ ຂອບໃຈຫຼາຍໆເດີແມ່ເດີ ຝາກເຄື່ອງກໍຫຼາຍເຕີບ. ເຄ ຮຽບຮ້ອຍພີ່ນ້ອງ ກໍຄືແນວກິນໝົດແລ້ວ ແຕ່ວ່າປະເພດເຄື່ອງກິນນີ້ແມ່ນໝົດແລ້ວເດີພີ່ນ້ອງ. ດຽວນ້ອງກໍຊິມ້ຽນກ່ອນ. ນີ້ ຍັງແຕ່ວ່າເສື້ອຜ້າ ແຕ່ວ່າເສື້ອຜ້ານີ້ ທາງແມ່ໄດ້ ແລະນ້ອງກັບແມ່ໄດ້ໂທຫາກັນ ກໍຄືເສື້ອຜ້ານີ້ແມ່ນ ເສື້ອຜ້າແມ່ເວົ້າວ່າເປັນຂອງພວກຫຼານໆຂອງຕົວເອງ ແລ້ວກໍເປັນຂອງມືສອງ ແຕ່ວ່າສຳລັບນ້ອງແລ້ວ ຈະເປັນມືສອງ ຫຼືວ່າມືສາມ ແມ່ນນ້ອງບໍ່ຕິ ເພາະວ່າທີ່ຜ່ານມາຕອນນ້ອງຍັງເດັກໆ ນ້ອງກໍໃຊ້ເປັນເຄື່ອງເລ່ນີ້ແຫຼະ ຄືວ່າເຂົາບໍລິຈາກຄົນທຸກຄົນຍາກ ແລະນ້ອງກໍໃຊ້ເຄື່ອງເລ່ຕະຫຼອດ ກໍຄືເປັນເຄື່ອງມືສາມມືສີ່ຫັ້ນແຫຼະ ເວົ້າຈັ່ງຊັ້ນຊະ ເພາະວ່າມັນຢາກຂາດແລ້ວແດ່ ກໍວ່າມັນເປື້ອນຫຼາຍ ແຕ່ວ່ານ້ອງຍັງໃຊ້. ແຕ່ວ່ານີ້ສຳລັບນ້ອງແລ້ວກະນ້ອງບໍ່ຕິຫຍັງ ແຕ່ສ່ຳວ່າເປັນມືໜຶ່ງ. ນີ້ ຊົງກໍຍັງງາມຢູ່ນີ້ ແຕ່ວ່າທາງແມ່ເພິ່ນບອກວ່າໃຫ້ແຈກພວກຫຼານໆຂອງອ້າຍຕູນເດີ ຖ້າວ່າເຂົາບໍ່ຕິ. ແຕ່ວ່າຕາມທີ່ນ້ອງເບິ່ງແລ້ວ ເຂົາຈະບໍ່ຕິດອກ. ແຕ່ວ່າເຄື່ອງນີ້ຖ້າສົມມຸດມັນຫຼາຍ ນ້ອງກໍຊິໃຫ້ທາງຫຼານໆຂອງນ້ອງຢູ່ບ້ານນຳ ເພາະວ່າອ້າຍຕູນ ເພາະວ່າຕອນນ້ອງຢູ່ຫັ້ນກະ ພວກຫຼານໆກໍເຄີຍຊ່ວຍເຫຼືອວຽກຂອງນ້ອງນີ້ແຫຼະ ຊ່ວຍວຽກນ້ອງ ຊິອ້າຍຕູນ ຖ້າວ່າມັນນ້ອຍ ນ້ອງກໍຊິໃຫ້ ມີແຕ່ວ່າທາງນີ້ ນີ້ ຍັງງາມຢູ່ພີ່ນ້ອງ. ນີ້ ງາມ. ນີ້ຈະເປັນເຄື່ອງຜູ້ໃຫຍ່. ໂອ້ ກະໂປງ ແມ່ມານໃສ່ໄດ້ບໍ່ນີ້? ຊິລອງໃສ່ ແມ່ມານໃສ່ໄດ້ກໍນ້ອງຊິນຸ່ງເອງ. ນີ້ ດຽວນ້ອງກໍຊິໃຫ້ພວກຫຼານໆຂອງອ້າຍຕູນນີ້ແຫຼະ. ນີ້ ມີແຕ່ໂຕໃໝ່ໆ ແຕ່ວ່າແມ່ເວົ້າວ່າເປັນມືສອງ ແຕ່ວ່ານ້ອງເບິ່ງແລ້ວຍັງງາມ ຄືແບບເປັນມືໜຶ່ງ ແພກໍດີ. ແມ່ເພິ່ນວ່າບໍ່ຮູ້ວ່າທາງຫຼານໆຂອງອ້າຍຕູນຈະຕິໄໝ ເພາະວ່າເຄື່ອງນີ້ມັນເປັນມືສອງນະນ້ອງບອງ. ຍັງງາມຢູ່ນີ້ ນີ້ ໃໝ່ໆໝົດ. ດຽວນ້ອງກໍຊິປຶກສາທາງອ້າຍຕູນຈັກໜ້ອຍ ວ່າຊິໃຫ້ພວກຫຼານໆຂອງອ້າຍຕູນນີ້ແນວໃດ. ນີ້ ອັນນີ້ເປັນຊຸດເລີຍພີ່ນ້ອງ ນີ້. ບ້າ ເສື້ອກ້າມອຸ່ນ. ນີ້ ສົ່ງ ເສື້ອອັນນີ້ ນີ້ສົ່ງ ກະ ນີ້ ແລ້ວກະແມ່ເວົ້າວ່າ ຖ້າມັນຫຼາຍກະ ຖ້າມັນຫຼາຍ ຖ້າສົມມຸດ ທາງອ້າຍຕູນເພິ່ນໄດ້ໄປຖ່າຍຄລິບທາງເຄສອື່ນ ແລ້ວກະມີແບບເດັກນ້ອຍທີ່ບໍ່ມີເຄື່ອງນຸ່ງ ກະໃຫ້ອ້າຍຕູນໄປແຈກກະໄດ້ ເພິ່ນວ່າ. ເພາະວ່າທາງແມ່ເພິ່ນວ່າຕົວເອງຢ້ານຫຼານໆຂອງອ້າຍຕູນເພິ່ນຕິ ກໍເລີຍເວົ້າແນວນັ້ນ. ນີ້ ຫຼາຍໆເຄື່ອງນີ້. ນີ້ກະໂປງຄືກັນ. ງາມ. ເສື້ອພໍ່ໃຫຍ່. ສ່ວນຫຼາຍແມ່ນ ຫຼານໆຂອງອ້າຍຕູນເພິ່ນມັກນຸ່ງຊຸດກິລາໃດ໋ ກໍຄືລູກຂອງອ້າຍຕູນ ກໍຄືອ້າຍຜູ້ກາງຫັ້ນ ລູກເພິ່ນນັ້ນແຮ່ງມັກນຸ່ງເສື້ອກິລາ ເພິ່ນໃຫ້ແມ່ວ່າຕົວເອງຢາກໄດ້ຊຸດກິລາ ນີ້ຊຸດກິລາ. ນີ້ເປັນຊຸດເລີຍນີ້. ສົມພໍໜັກເນາະພີ່ນ້ອງ ທີ່ແທ້ເຄື່ອງຫຼາຍອີ່ຫຼີ ແຕ່ວ່າແມ່ເພິ່ນພັບລະອຽດ ຫຼາຍນີ້ກະຫຼາຍ ບາງທີກະຊິໄດ້ໃຫ້ທາງອ້າຍຕູນເພິ່ນໄປແຈກ. ຫຼາຍເຕີບເດີພີ່ນ້ອງເດີ ເຄື່ອງນີ້ ສະເກີດ. ຢ້ານພັບບໍ່ໄຫວ.ນີ້ ຫຼາຍອີ່ຫຼີ ເສື້ອຫຍັງນະນີ້ ອູ້ ສົ້ງອຸ່ນ. ຊຸດນອນກໍມີພີ່ນ້ອງ ໂອ້ ນ້ອງແຫຼະໄດ້ໃສ່ຊຸດນີ້. ມັກນຸ່ງຊຸດນອນພີ່ນ້ອງ ນອນສະບາຍ. ໃດທີ່ນ້ອງໃສ່ໄດ້ ນ້ອງກໍຊິໃສ່. ສະເກີດ ງາມນີ້ ສະເກີດນີ້ ເບີຫຍັງ? ນ້ອງໃສ່ບໍ່ຖືກດອກ. ໂອເຄ ພໍ່ແມ່ພີ່ນ້ອງ ນີ້ ໄດ້ເຄື່ອງກໍຫຼາຍເຕີບແລ້ວ. ກໍຄືແມ່ທີ່ຝາກເຄື່ອງນີ້ ເປັນແມ່ທີ່ຝາກເຄື່ອງໃຫ້ນ້ອງຊຸດກ່ອນຢູ່ຝັ່ງໄທ. ແຕ່ວ່ານ້ອງກໍໄດ້ຖາມຢູ່ວ່າໃຫ້ເອີ່ຍນາມບໍ່ ເອີ່ຍຊື່ນາມນີ້ ແຕ່ວ່າທາງແມ່ເພິ່ນວ່າບໍ່ເອີ່ຍກໍໄດ້. ແຕ່ວ່າມັນເປັນແມ່ຢູ່ຝັ່ງໄທ. ໂອເຄ ສຳລັບຄລິບນີ້ກໍມັນຊິຍືດຊິຍາວແລ້ວ ມີແຕ່ວ່າກ່ອນອື່ນກໍນ້ອງຂໍຂອບອົກຂອບໃຈທາງແມ່ຫຼາຍໆເດີ ທີ່ເອັນດູ ແລ້ວກໍສົງສານເມດຕານ້ອງ ກໍໄດ້ຝາກເຄື່ອງໃຫ້ນ້ອງ ກໍຖືວ່າຫຼາຍເຕີບສຸດແຫຼະ. ຊຸດກ່ອນກໍໄດ້ຝາກນົມ ແຕ່ວ່າຊຸດນີ້ ຊຸດກ່ອນກໍໄດ້ຝາກນົມ ແລ້ວກໍໄດ້ຝາກແນວເກາະເຄື່ອງຂອງເດັກນ້ອຍແດ່ ແລ້ວກໍໄດ້ຝາກຂະໜົມແດ່ ແຕ່ວ່າຊຸດນີ້ກໍຍັງຝາກນົມສອງແພັກ ແລ້ວກໍຂະໜົມແນວກິນອີກຫຼາຍຢ່າງ ແລ້ວກໍມີເຄື່ອງອີກ. ຈັ່ງໃດກໍນ້ອງຂໍຂອບອົກຂອບໃຈຫຼາຍໆເດີ ແລ້ວກໍຂໍໃຫ້ແມ່ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີແມ່ເດີ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ການເຮັດການສ້າງຫຍັງ ຫຼືວ່າການຄ້າຂາຍຫຍັງກໍຂໍໃຫ້ລ່ຳໃຫ້ລວຍ ຂໍໃຫ້ເງິນທອງຫຼັ່ງໄຫຼເຂົ້າມາໃນບັນຊີເດີ. ສາທຸ. ຮູ້ສຶກຂອບໃຈຈາກໃຈອີ່ຫຼີ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ. ນ້ອງກໍຊິຫາໜຶ້ງເຂົ້າໜຶ້ງນ້ຳ. ຕອນນີ້ກໍເປັນເວລາ 4 ໂມງປາຍແລ້ວເດີພີ່ນ້ອງເດີ. ບາຍ.